ປັນຈັ່ງໃດປ້ານະ? ໂອ້ຍ ກໍລຸກຍໍລຸກຍໍຍ່ຽວຄືເກົ່າຫັ້ນແຫຼະ. ລົງໜ້າລົງຫຼັງແລ້ວ ກິນເຂົ້າກໍບໍ່ແຊບແລ້ວ. ບໍ່ ນອນກໍບໍ່ຫຼັບ ຍໍລຸກຍ່ຽວລຸກ ໄທເບົາກໍຍໍເພິ່ນ. ອາການໜັກອີ່ຫຼີ. ແກ້ເສື້ອກໍແກ້ບໍ່ໄດ້ ຂ້ອຍແກ້ໃຫ້ເພິ່ນ. ນຸ່ງເສື້ອກໍບໍ່ໄດ້ແຫຼະ. ຈົ່ມຫາເຈົ້າຢູ່ຄືນນີ້ກໍບໍ່ເທ່ ມື້ໃດເດຊິມາ ຈັກແລ້ວ ມື້ອື່ນພັງເບິ່ງ ວຽກຫຼາຍ ຂ້ອຍວ່າ. ກິນແໜ້ນເອິກ ບໍ່ມີເຂົ້າເຈົ້າຊື້ເດ້. ລາວຫັ້ນໃດ? ໂດຍ. ເອົາ ບໍ່ມີເຂົ້າເຈົ້າ? ແມ່ນ ມື້ແລງນີ້ຊື້ໃຫ້ເພິ່ນແຫຼະໂລໜຶ່ງ. ລູກໄດ້ໃຊ້ ບໍ່ໄດ້ຝາກເພິ່ນມາບໍ່? ໝົດເດືອນເຂົາວ່າ ອົດເອົາໝົດເດືອນເດີ. ບອກແລ້ວນ້ອງມອມຫັ້ນແຫຼະ. ຊິຝາກຂອງກິນແດ່ ຝາກເຄື່ອງນຸ່ງແດ່ໃຫ້ແມ່ນະ. ເປັນມັນຊື້ລົດຈັກໃໝ່ບໍ່? ຈັກ ບໍ່ຮູ້ ເຂົາບໍ່ໄດ້ບອກເລີຍໃດ. ບໍ່ໄດ້ບອກບໍ່? ບໍ່ ເຂົາສະໝໍຢູ່. ເຫັນໃນອັນນັ້ນ ຄືວ່າຊື້ລົດຈັກໃໝ່. ລົດແບບໃດຫະ? ສະກູປີ້ຈັກບໍ່? ບໍ່ຮູ້ແຫຼະ. ເອົ້າ ລົດຕີນນ້ອຍບໍ່? ບໍ່ແລ້ວ ລົດຕີນໃຫຍ່ແລ້ວ ລົດເກຍອໍໂຕ້ແລ້ວ. ແບບອອກເຂົາຂີ່ນີ້ບໍ່? ຄືເຕົ່າຫັ້ນເດ. ສີຫຍັງອະ? ສີຂາວ. ເພິ່ນກໍບໍ່ໄດ້ບອກພໍ່ຊ້ຳອັນນີ້. ຍັງເລີຍ ເຂົາວ່າສິ້ນເດືອນເດີ ອົດເອົາເດີ ຢ່າໂທຫຼາຍ ເຂົາວ່າ. ເມື່ອຍເດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງເອີຍ. ກະທີ່ແຫຼະເນາະທ່ານຜູ້ຊົມ ເຂົ້າມາທາງບ້ານໂພນສິມເນາະ ກໍຄືຜ່ານເຂົ້າມາພີ່ນ້ອງເອີຍ ພໍດີເຈີທາງລຸງນ້ອຍເພິ່ນພໍດີເນາະ ກຳລັງຫຍັງ ເຮັດວຽກກໍ່ສ້າງບໍ່ ຫຼືວ່າແນວໃດພີ່ນ້ອງເອີຍ. ເພິ່ນເອີ້ນໃສ່ບ່າວເທ່ກໍເລີຍວ່າຊິເຂົ້າມາຢ້ຽມມາຢາມເບິ່ງກ່ອນວ່າຊັ້ນ. ປາດໂທ້ ເປັນຊ່າງກຳມະກອນບໍ່ບາດນີ້ເນາະ. ໂອ້ ກຸນໆເດັກນ້ອຍ ເຂົ້າມາຕອນຊ່ວງ 11 ໂມງເຫັນແລ້ວເນາະ. ໄປ ດຽວເຮົາຊິເຂົ້າໄປຫາເພິ່ນ ຊື້ແນວຝາກມາກັບໝາກສາລີພີ່ນ້ອງ. ໃສ່ເດ້ເນາະ. ອຶບ ໄປເຂົ້າໃນພຸ້ນແຫຼະພີ່ນ້ອງ. ປາດ ແດດເລີຍ. ໂອ້ ໂອ້ ເປັນຊ່າງບໍ່ມື້ນີ້? ສະບາຍດີເດີ ສະບາຍດີ. ໂດຍ. ອໍ ເປັນກຳມະກອນເພິ່ນນີ້ແຫຼະ. ເປັນກຳມະກອນ. ໂດຍ. ເປັນຜູ້ຊ່ວຍບໍ່? ແມ່ນ ເປັນກຳມະກອນກ້ອຍປູນໃຫ້ເພິ່ນນີ້ແຫຼະ. ໂອ້ ຈັກຄົນເຮັດນີ້? ສີ່ຄົນ ອັນນັ້ນຫົວໜ້າເພິ່ນ. ຫົວໜ້າ ໃຊ່ເຈົ້າຂອງເຮືອນນະ? ຮະ? ເຈົ້າຂອງເຮືອນນີ້ຊະ? ເຈົ້າຂອງເຮືອນຢູ່ບ້ານພຸ້ນແຫຼະ. ເອີ ເພິ່ນກໍຮັບຈ້າງຄືກັນ. ມີແຕ່ຊຸມເຈົ້ານີ້ມາເຮັດນີ້ເນາະ. ໂດຍ. ຫຍັງເທຄານ? ແມ່ນ ເທຄານໄດ້ສາມມື້ນີ້ແລ້ວ. ເອີ ເທຄານ ເອົາຄົນໄດ້ໄໝ? ດຽວຫົວໜ້າເພິ່ນຊິຮູ້ງານອີກ. ບໍ່ ຄົນເລີຍໄດ້ຖ້າຈັກໄປລໍເພິ່ນ. ສະບາຍດີອ້າຍ. ໂອ້ຍ ເຮັດຈັກມື້ແລ້ວລຸງນ້ອຍ? ສາມມື້ນີ້ແຫຼະ. ສາມມື້ນີ້. ໂດຍ. ເອີ ຖືວ່າໄວເຕີບຢູ່. ກໍ່ນີ້ກໍແມ່ນບໍ່? ແມ່ນ ກໍ່ນີ້ກໍເພິ່ນໄດ້ກໍ່ ຂ້ອຍມີແຕ່ກ້ອຍປູນໃຫ້ເພິ່ນ. ຂ້ອຍຈະມີແຕ່ກ້ອຍປູນ ໃຫ້ເພິ່ນ. ຂ້ອຍບໍ່ໄດ້ກໍ່ໄດ້ ມີແຕ່ກຳມະກອນ. ກ້ອຍປູນ ມີປູນໃຫ້ເພິ່ນ. ໂດຍ. ເອົາ ລືມຕິດໄມລະ ມາ ຈະໃຫ້ນີ້ໄມ ດຽວມັນຊິຕົກ ຄືເບິ່ງ. ເອີ ດຽວມັນຕົກລົງປູນນີ້ແມ່ນເດີ. ເອົາ ຕັກ ຕັກ. ເອີ ເພິ່ນມາກ່ອນ. ໂອ້ ໃສ່ລໍ້ໂລດເນາະ. ແມ່ນ ໃສ່ລໍ້ຖອກໂລດໄດ໋. ສາມມື້ແລ້ວ ຂ້ອຍເຮັດນຳເພິ່ນນີ້ແຫຼະ ວ່າແທ້ເອີຍ ບໍ່ມີກິນບໍ່ມີຢາກ ລຸງນ້ອຍກະພໍໄດ້ຊື້ກິນເພິ່ນໃຫ້ກະ ໄຄກວ່າບໍ່ມີແນວເຮັດເນາະ. ໂດຍ ຢູ່ ແດດຊ້ຳພີ່ນ້ອງ. ເຮືອນຫຼັງໃຫຍ່ດີນີ້ ສອງ ສີ່ ຈັກຕົ້ນນີ້? 18. 18. 18. ເນາະ ຊົງໂມເດີນບໍ່? ກ້ອຍປູນ ອຸປະກອນເບິດ. ໃຊ້ກຳມະກອນບໍ່ ຈັກວ່າ ເອີ ສຳລັບຄົນສິມນີ້. ສິມເບິດ. ບໍ່ ບໍ່ໄດ້ນັ້ນ ບໍ່ໄດ້ວຽກດອກ. ດຽວຂະໜົມເດີ ພາກັນກິນນີ້. ມີແນວມາຝາກເພິ່ນວ່າ ຊື້ໝາກສາລີກັບຂະໜົມ ແບ່ງປັນກັນກິນ. ເປັນຈັ່ງໃດປ້ານະ? ໂອ້ຍ ກໍລຸກຍໍລຸກຍໍຍ່ຽວຄືເກົ່າຫັ້ນແຫຼະ. ລົງໜ້າລົງຫຼັງແລ້ວ ກິນເຂົ້າກໍບໍ່ແຊບແລ້ວ. ບໍ່ ນອນກໍບໍ່ຫຼັບ ຍໍລຸກຍ່ຽວລຸກ ໄຖເບົາກໍຍໍເພິ່ນ. ອາການໜັກອີ່ຫຼີ. ແກ້ເສື້ອກໍແກ້ບໍ່ໄດ້ ຂ້ອຍແກ້ໃຫ້ເພິ່ນ. ນຸ່ງເສື້ອກໍບໍ່ໄດ້ແຫຼະ. ຈົ່ມໃຫ້ເຈົ້າຢູ່ຄືນນີ້ກໍບ່າວເທ່ ມື້ໃດເດ້ຊິມາ ຈັກແລ້ວ ມື້ອື່ນພັກເບິ່ງ ວຽກຫຼາຍ ຂ້ອຍວ່າ. ກິນແໜ້ນເອິກ ບໍ່ມີເຂົ້າເຈົ້າຊື້ເດ້. ລາວຫັ້ນນະ. ໂດຍ. ເອົາ ບໍ່ມີເຂົ້າເຈົ້າ. ແມ່ນ ມື້ແລງນີ້ຊື້ໃຫ້ເພິ່ນແຫຼະໂລໜຶ່ງ. ລູກໄດ້ໃຊ້ ບໍ່ໄດ້ຝາກເພິ່ນມາບໍ່? ໝົດເດືອນເຂົາວ່າ ອົດເອົາໝົດເດືອນເດີ. ບອກແລ້ວນ້ອງມອມຫັ້ນແຫຼະ. ຊິຝາກຂອງກິນແດ່ ຝາກເຄື່ອງນຸ່ງແດ່ໃຫ້ແມ່ນະ. ເພິ່ນຊື້ລົດຈັກໃໝ່ບໍ່? ຈັກບໍ່ຮູ້ ເຂົາບໍ່ໄດ້ບອກຢູ່ໃດ. ບໍ່ໄດ້ບອກບໍ່? ບໍ່ ເຂົາສະໝໍຢູ່. ເຫັນໃນອັນນັ້ນຄືວ່າຊື້ລົດຈັກໃໝ່. ຢ້ານແມ່ນລະວະ. ສະກູປີ ເຂົາຊື້ ເຂົາບໍ່ບອກເນາະ ເຂົາຊື້ກັບລູກ ຜູ້ຊາຍຄືກັນບໍ່ບອກ. ມີແຕ່ວ່າເຫັນແລ້ວກໍອອກລົດໃໝ່ເດີພໍ່ເດີ. ເທົ່ານັ້ນແຫຼະ ເຮົາເຊເອງເຂົາວ່າ. ເຫັນເພິ່ນເອົາລົງສະຕໍຣີ ໂທ້ວ່າເພິ່ນອອກລົດໃໝ່ເດ້. ລົດແບບໃດຫະ? ສະກູປີຈັກບໍ່? ບໍ່ຮູ້ແຫຼະ. ເອົ້າ ລົດຕີນນ້ອຍບໍ່? ບໍ່ແລ້ວ ລົດຕີນໃຫຍ່ແລ້ວ ລົດເກຍອໍໂຕ້ຫັ້ນແລ້ວ. ແບບອອກເຂົາຂີ່ນີ້ບໍ່? ຄືເຕົ່າຫັ້ນເດ້. ສີຫຍັງອະ? ສີຂາວ. ເພິ່ນກໍບໍ່ໄດ້ບອກພໍ່ຊ້ຳອັນນີ້. ຍັງເລີຍ ເຂົາວ່າສິ້ນເດືອນເດີ ອົດເອົາເດີ ຢ່າໂທຫຼາຍ ເຂົາວ່າ. ເມື່ອຍເດ້ ສິ້ນເດືອນລູກຊິຝາກມາໃຫ້ນະ. ໂທຫຼາຍ ບໍ່ຮູ້ ອ້າຍຫົວເດ້. ໂທນຳແຕ່ເງິນ. ຝາກເງິນມາຈັກເທົ່າໃດບໍ່ຮູ້ແຫຼະ. ຂອງກິນແດ່ ເຄື່ອງນຸ່ງແດ່. ລາຄາແພງແຕ່ໄດ້ລົດປະມານ 7-8 ໝື່ນພຸ້ນບໍ່ຈັກ. ແມ່ນລະ ໜັກແລ້ວປ້າເຈົ້ານະ ລົງໜ້າລົງຫຼັງ. ບັດລາວມາຊິໄດ້ຢູ່ກັບໃຜອະ? ຢູ່ກັບປ້າອັນເກົ່າ. ຍັງບໍ່ໄດ້ເມືອບໍ່ລາວນະ? ຍັງບໍ່ໄດ້ເງິນໃຫ້ເພິ່ນເດ້ 500,000 ພຸ້ນ ຊິໃຫ້ເພິ່ນ 300,000. ລາວຢາກເມືອຊິຕາຍແລ້ວ ເຈົ້າ. ຢາກເມືອແລ້ວ. ອັນຂະໜົມຜູ້ນັ້ນໃຫ້ຜູ້ນີ້ໃຫ້ ຍັດໃສ່ກະຕ່າໄວ້ ໝົດຕຶກໝົດ. ຂ້ອຍກິນ ປ້າເມືອເອົາໃໝ່ ຂ້ອຍວ່າ. ຍັງບໍ່ໄດ້ກິນບໍ່ຂະໜົມມື້ນັ້ນ? ໂອ້ຍ ລາງເທື່ອກໍຖິ້ມເລີຍ ຂ້ອຍກິນວານຊືນນີ້. ເຈົ້າລະຄົນບໍ່ຕິດແມ່ນ ຈັກ ຊື້ອັນນີ້ມາໄວ້ກະຫໍ່ໄວ້ຫັ້ນ. ຕາຍແລ້ວປ້າເອີຍ ບໍ່ໄດ້ເດ້. ຊື້ໃໝ່ນະ ຂ້ອຍກໍໄດ້ເງິນຊື້ໃຫ້ ຂ້ອຍວ່າ. ບໍ່ກິນໄດ໋. ລາວເປັນຫ່ວງຫຼານລາວຫຼາຍກວ່າເນາະ. ໂອ້ຍ ຫຼານກໍ ລາວກໍພໍຢູ່ພໍກິນຢູ່ ບ້ານນອກ. ພໍ່ລາວກໍເປັນຊ່າງແບບນີ້ແຫຼະ. ລາວຫ່ວງຫຼານລາວ. ອັນນີ້ເຮັດງານນີ້ໄດ້ແລ້ວກໍຊິໃຊ້ລາວຕິ? ບໍ່ແຫຼະ ຊື້ກິນສູ່ເພິ່ນຄູ່ມື້ຢູ່ ບໍ່ໄດ້ໃຊ້ແຫຼະ ໄດ້ເງິນນ້ອງມອມພຸ້ນແຫຼະ ຈຶ່ງເອົາໃຫ້. ເຈົ້າວ່າລາວຢາກເມືອຢູ່ບໍ່ຈັກ? ໂອ້ຍ ຈົ່ມຢາກເມືອຢູ່. ເຈົ້າໄປຢືມເງິນລາວ ລາວບໍ່ມີເງິນເມືອເນາະ ຈ້າງຄ່າລົດ. ຢືມຊື້ກິນນີ້ແຫຼະ ນ້ອງເພິ່ນວ່າຢືມແດ່ເງິນຊື້ກິນ ເທື່ອລະແສນ ເທື່ອລະ 50 ນີ້ແຫຼະ. ໄດ້ກໍໃຫ້ລາວ ຈັ່ງວ່າລາວຢາກເມືອ ເປັນຫຍັງເດ? ຄືມັນພໍໃຫ້. ແດດຊ້ຳເນາະ. ປ້າ ເຂົາປູກຫຍັງຫັ້ນນະ? ແຕງບໍ່? ແມ່ນ. ເລິກດີເນາະ. ເຮັດແລ້ວເພິ່ນກໍບໍ່ມີຄືກັນໝົດນຳ ມື້ນີ້ກໍຮັບຈ້າງຄືກັນ. ສາມມື້ແລ້ວນ້ອງມາເຮັດນຳເພິ່ນກໍພໍໄດ້ຊື້ກິນ. ແຕ່ເຊົ້ານີ້ໃຊ້ຄ່ານ້ຳຄ່າໄຟກໍໝົດແສນກວ່າ. ໝົດເທົ່າໃດຄ່ານ້ຳຄ່າໄຟ? ໂອ້ ຄ່ານ້ຳຕຸກກໍ 90 ພັນແຫຼະ ຕິດເລີຍ. ຄ່າໄຟເພິ່ນມາເອົາແລ້ວບໍ່? ຄ່າໄຟຍັງບໍ່ອອກ ມື້ແລງແຫຼະຊິໃຫ້. ມື້ແລງຊິໄປໃຫ້ຢູ່ຕະຫຼາດ. ເປັນແສນບໍ່ຈັກ? ຈັກ ປະມານ 30-40 ນີ້ແຫຼະ. ໃຫ້ໄປ ມັນແພງຫຼາຍກໍບໍ່ໄຫວເນາະ. ເດືອນບາງຫຼັງນີ້ໜ່ວຍເສຍ 35 ພັນກີບ. ອົດເອົາ ເມື່ອຍກໍເຮັດໄດ້ ຢູ່ໄດ້ນຳເພິ່ນເນາະ ບໍ່ເທ່ເນາະ. ໃຫ້ເປັນວັນບໍ່ນີ້? ໃຫ້ເປັນວັນບໍ່ ຫຼືໃຫ້ເປັນແນວໃດ? ເປັນວັນ ຄ່ຳມາລາວກໍໃຫ້ໂລດ. ວັນເທົ່າໃດ? 200,000 ເພິ່ນໃຫ້. 200,000 ໂອ້. ນ້ຳໃນເອັມຮ້ອຍ ເອັມຮ້ອຍ ລາວເພິ່ນຊື້ໃຫ້ກິນ 200,000. ຫາໃຊ້ໄດ້ເນາະ ຢູ່ເຮືອນກໍຢູ່ຊື່. ແມ່ນ. ເຮັດໄປແບບນີ້ແຫຼະ. ອັນນີ້ເຮັດຈົນແລ້ວເລີຍບໍ່ ຫຼືວ່າ? ບໍ່ແລ້ວ ເປັນ ມັນມາເປະເປັນຊ່ວງໃດ. ໂອ້ ແບບເພິ່ນຈ້າງເປັນຊ່ວງ. ໂດຍ ໝົດໂຕນີ້ກໍຢຸດກ່ອນນີ້. ອັນນີ້ກໍຫົວໜ້າສຳຮອງອັນນີ້. ແມ່ນ ມາເປັນຊ່ວງ ມາເປັນງົກຫັ້ນແຫຼະ. ມາເປັນງົກ ມາເປັນງົກ. ແມ່ນ ບັດໜ້າແລ້ວກໍກໍ່ຈັ່ງຊີ້ຕິ. ແມ່ນ. ຫາເງິນໄດ້ແລ້ວກໍຈ້າງໄປທີລະໜ້ອຍເນາະ. ຈ້າງເພິ່ນຄືເກົ່ານີ້ແຫຼະ. ເລາະມາກ່ອນເດີ. ກວ້າງ ຂຶ້ນໄປຂຶ້ນມາກໍ ຄ່ຳມາຄຶດຢາກໄຫ້ແດ່ກໍປານນັ້ນ. ເອົ້າ ເປັນຫຍັງ? ເອົ້າ ໂຍ ມັນນັ້ນ ທໍ້ແທ້ວຽກນີ້ແຫຼະ ມັນອົດທົນຍ້ອນບໍ່ມີກິນບໍ່ມີຢາກນີ້ແຫຼະ ລຸງນ້ອຍກໍ ອ້າວ ຊ່າງວ່າ ຂຶ້ນໄປຂຶ້ນມາກໍຢາກໄຫ້ແດ່ກໍປານນັ້ນ. ຄືບໍ່ໄຫ້ອອກມາ? ໂອ້ຍ ມັນໄຫ້ບໍ່ໄດ້ແລ້ວ ມັນແດດ. ໂອ້ຍ ແດດເລັ່ງໄຫ້ນຳແດດ. ຄັນເຫັນເຈົ້າມາແລ້ວກໍຄຶດຄ້ອຍໂລດເດ້. ແມ່ນບໍ່? ເອີ ຄຶດຄ້ອຍ ບໍ່ໃຫ້ເປັນຊຸດຄືຕາເວັນແມ. ຄຶດເຫັນເພິ່ນຜູ້ຊ່ອຍຜູ້ໃຫຍ່ຫັ້ນນະ. ຄຶດເຫັນເພິ່ນນະ. ໂດຍ. ນ້ອຍກໍ ອັນ ຂຶ້ນໄປຂຶ້ນມານ້ຳຕາຊິຕົກແລ້ວນັ້ນຕິ? ໂດຍ. ຕື່ນແຕ່ລະມື້ກໍ 4 ໂມງໄດ້ ລຸງນ້ອຍມາໜຶ້ງເຂົ້າ ແລ້ວກໍຫົດລົງໄມ້ລົງໄມ້ ເຕັງນ້ຳເຂົ້າຫ້ອງນ້ຳ ແລ້ວກໍແລ້ວ ແລ້ວກໍມາຫາເພິ່ນນີ້. ນີ້ໆ ແບບນີ້ແຫຼະ ລົດຢູ່ ເອີ ລົດປີໂນ່ເນາະ. ກຸປີ. ເພິ່ນຈົ່ມຢູ່ນອນລະ ມື້ໃດເດ້ບ່າວເທ່ຊິມາເນາະ. ໂອ້ຍ ລາວວຽກຫຼາຍເຮີ້ຍ. ຫຼາຍທາງໄປເນາະ. ແມ່ນ ຈົ່ມມາຫາເຈົ້າໄດ້ຄືນນີ້. ລູກເຈົ້າໄດ້ສະ ບໍ່ໄດ້ມາບໍ່ ຜູ້ຊາຍ? ຜູ້ຊາຍ ຟັງເບິ່ງມື້ນີ້ແຫຼະ ມາກໍມາສົ່ງຢາ ແລ້ວຢາກິນໝົດແຫຼະ. ເອີ ເອົາຢາມາສົ່ງ. ປ້ານັ້ນຊື້ຫຍັງກໍເພິ່ນລາວບໍ່ກິນເນາະ ເພິ່ນວ່າຍັດໃສ່ຖົງໄວ້. ຂ້ອຍວ່າກິນໂລດ ເມືອຈຶ່ງເອົາໃໝ່ ຂ້ອຍວ່າ. ຢາເພິ່ນລະ ບໍ່ກິນກໍຢາ. ເຫັນບໍ່ ປອມລະ ເຫັນລະ. ແມ່ນແທ້ ກອຍປູນເນາະ. ແມ່ນ ກອຍກັບເພິ່ນນີ້ແຫຼະ. ແດດເນາະ. ຂອງບໍ່ເອົາແນວມຸງໃຫ້ໝ່ອງອັນນີ້ກະ ເບິ່ງພີ້ກ່ອນ. ອ້າ ຍົກຊິໂລດເນາະ ສະບາຍດີ. ຄົນນີ້ແຫຼະຊ່ອຍລຸງເລີຍ. ຕໍ່ຄັນດຽວນີ້ບໍ່ນີ້ຮະ? ປີກາຍນີ້ກໍໄດ້ 100. ແລ້ວຕົວນີ້ກໍແມ່ນແລ້ວແມ່ນບໍ່? ເຂົ້າໂທລະສັບນີ້ ມັນເຫຍໄປຊື້ໃໝ່. ເປັນຊ່ວງເປັນຊ່ວງເນາະ. ໃສ່ຍາມໃດແລ້ວກໍອັນນັ້ນ ຈ້າງໄປທີເລັກນ້ອຍ. ລາວແຮງມາແຕ່ບ້ານໂຄກ ກໍຄາຍຢູ່ ຢູ່ນີ້ໄວ້ເນາະ ເສົາມັນຈັ່ງນັ້ນຕິ. ລາວກໍຫາເງິນຄືເຮົານີ້. ລາວຍັງບໍ່ໄດ້ເມຍ ລາວຍັງຫາເງິນ ງົວລາວກໍຫຼາຍ 30. ໂມເດີນປິ່ນມາພີ້ບໍ່ ຫຼືວ່າປິ່ນອອກທາງ? ເອີ ປິ່ນມາພີ້ ເອົາພໍແລ້ວ ກວ້າງ. ຄັນ ໂຕ ຈັກຫ້ອງນີ້ ສີ່ຫ້າຫ້ອງເນາະ. ໂຊນຫ້ອງນ້ຳ ໄດ້ນຳເພິ່ນເລື້ອຍໆ ເຂົາກໍບໍ່ເປັນເດືອນໄດ້ ໃຫຍ່ 2 ເດືອນ 3 ເດືອນໄດ້ເທື່ອໜຶ່ງ. ນອກສະຖານທີ່ກໍຮັບບໍ່ນີ້? ທາງເຊໂນຫຍັງຊັ້ນໄດ໋ ກໍໄລ່ຕາມນັ້ນຫັ້ນແຫຼະຕິ. ບ້ານເຈົ້າຂອງເນາະ. ຈັກພັງເບິ່ງ ເຫຼືອແລ້ວວະ. ອີ່ມນ້ຳກ່ອນ ມາລ້າງກ່ອນ. ແລ້ວບາດນີ້ເນາະ ເລັ່ງເທໃໝ່ອີກ. ໂອ້ ຍັງເຮືອນຄົວເດ້. ເອີ ເອີ. ໂດຍ ພໍດີ ທ່ຽງພໍດີ ພັກທ່ຽງພໍດີເນາະ. ເຫຼືອບໍ່ນີ້? ປ້ານໄວ້ເລີຍບໍ່? ເອົາມາຍັງນ້ຳນີ້? ນ້ຳລະສູບເອົາໄດ້. ເທໃສ່ນີ້ບໍ່? ແມ່ນ ຊິລ້າງລໍ້. ລ້າງນີ້. ດຽວເອົາໄປລ້າງ. ບໍ່ ລ້າງນີ້ກໍເລີຍກໍໄດ້. ດຽວເອົາໄປເທພຽງເລີຍ. ແລ້ວລະພີ່ນ້ອງ ລ້າງລົດລ້າງເຮືອໄວ້ແລ້ວບາດ. ໂດຍ ລ້າງລໍ້ໃຫ້ເພິ່ນແລ້ວ. ມາບໍ່ມື້? ຮະ? ບືນມາອີກບໍ່? ຈັກນຳເພິ່ນວ່າ ເພິ່ນມາ ເພິ່ນບອກແລ້ວວ່າ ມາບໍ່ມື້ອື່ນພຸ້ນນະ? ມື້ອື່ນມາບໍ່? ບໍ່ ປ່ອນບັດໄດ້ມື້ອື່ນເດ້. ເອີ ປ່ອນບັດເນາະແມ່. ໂດຍ ມື້ແລງ ປ່ອນບັດກໍຊິປ່ອນໝົດມື້ແທ້ບໍ່? ບໍ່ແລ້ວ ປ່ອນແລ້ວແລ້ວກໍມາ. ປ້າເຈົ້າກໍຖືກປ່ອນຄືກັນ ຈັກຊິໄປແນວໃດແຫຼະ. ປ່ອນບໍ່ລາວກະ? ປ່ອນແລ້ວມີຊື່. ຂ້າມໄປບໍ່ໄດ້ແລ້ວ. ບໍ່ ຊິເອົາລົດຕູ້ແລ້ວໄປຮັບເອົາ ເມຍມັນຊິໄປຮັບ ເມຍເພິ່ນ. ເກັບຄົນໂຕໄປປ່ອນມາແລ້ວເນາະ. ໂດຍ. ພັກທ່ຽງ ນອນຢູ່ຫັ້ນແລ້ວ. ໂດຍ ພີ່ນ້ອງ ຕອນນີ້ກະ ເຈົ້າກໍປິ່ນ ປິ່ນໂຮມ ເນາະທ່ານຜູ້ຊົມ. ປິ່ນ ຢ່າ ແວະເຂົ້າ ນອນຢູ່ຫັ້ນແລ້ວ. ໂດຍ ພີ່ນ້ອງ ຕອນນີ້ກະ ເຈົ້າກໍປິ່ນ ປິ່ນໂຮມ ເນາະທ່ານຜູ້ຊົມ. ປິ່ນ ຢ່າ ແວະ ເຂົ້າມາຢ້ຽມທາງປ້າມຸເບິ່ງກ່ອນວ່າຊິເປັນຈັ່ງໃດ. ໂອ້ ນອນນັ້ນນະ. ໃສ? ນີ້ ເຮີ້ຍ ເພິ່ນມາປິ່ນໃຫ້ເພິ່ນນະ ນອນນັ້ນແຫຼະ. ເກີບກໍໃສ່ບໍ່ໄດ້ແລ້ວ ໃສ່ເກີບອັນນີ້ ເປັນຫຍັງມັນໜັກ? ບໍ່ ມັນເຈັບເດ້. ໃຊ່ ໃຊ່ ລາວໄປທາງໃດກີ້ນີ້? ອັນນັ້ນປ້ານັ້ນນະ ນີ້ ປ້າເຈົ້າກໍນອນຢູ່ຫັ້ນເດ້. ລຸກຍ່າງບໍ່ໄດ້ແລ້ວ ມຶນ. ໄປໃສກັນ? ແນະກໍມາເຮືອນ. ເຂົ້າຫ້ອງນ້ຳບໍ່? ຈະແກ້ເກີບເດ້ ບໍ່ແກ້ ບໍ່ ມາ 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 ຄືຈະເຂົ້າຫ້ອງນ້ຳ ຢ້ານວ່າເຂົ້າອັນນີ້. ໄປປິ່ນມາເພິ່ນແລ້ວເຈົ້າກໍ ໂອ້ ນ້ຳປິ່ນຫຼັງຄືປາປີ້ງແທ້. ເປັນຈັ່ງໃດດຽວນີ້ ເຮີ? ສະບາຍດີ FC ເພິ່ນແດ່. ສະບາຍດີ FC. ໂດຍ ເປັນຈັ່ງໃດ? ໂອ້ຍ ເຈັບຕີນນີ້ແຫຼະ. ເຈັບຢູ່? ຍັງບໍ່ແຫ້ງບໍ່? ແຫ້ງກໍແຫ້ງ. ແຫ້ງແລ້ວ? ແຫ້ງ ມັນຍັງບໍ່ແຫ້ງ. ໂອ້ ລຸກບໍ່ໄດ້ແລ້ວບໍ່ນີ້ຮະ? ລຸກໄດ້ຢູ່. ລຸກກໍຍ່າງນຳມານີ້ນະ ບໍ່ໄດ້ໄປໄກເດ້. ລຸກໄປບໍ່ໄດ້ ໄປໄກ. ເມື່ອຍເພຍບໍ່? ເພຍ. ນັ່ງໄດ້ຢູ່ບໍ່ລະ? ນັ່ງໄດ້ຢູ່. ລຸກນັ່ງໂນດ ດຽວຈັກໜ້ອຍ FC ຊິດຣາມາວ່າ ໂອ້ ນອນຄຸຍອີກແລ້ວ. ບໍ່ ບໍ່ແມ່ນ ເວົ້າສະເພາະແນ່ ມຶນແຂ້ງມຶນຂາ. ກິນເຂົ້າແລ້ວ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ກິນຫຍັງກັບເຂົ້າກັບຫຍັງລະ? ກິນແກງເຫັດ. ລາວເຮັດຫຍັງຢູ່ໃນປອກໆຢູ່ນະ? ລາວນັ່ງຢູ່. ນັ່ງຢູ່ ມານັ່ງນອກພີ້ນະ. ນັ່ງຢູ່ມຸ້ງພຸ້ນບໍ່? ບໍ່ຮ້ອນບໍ່ອ້າວບໍ່? ໃສ່ເບິ່ງ ສ່ອງເບິ່ງແດ່. ລາວບໍ່ໄດ້ຍິນເນາະ. ໂອ້ ສຽງອັນນັ້ນ ບໍ່ຮ້ອນບໍ່ນະ? ອອກມາໄດ້ໄໝ? ອອກມາຫຼິ້ນພີ້ໄດ້ເນາະ ແຂກມາຫາ ມາ ອອກມາເລີຍ. ລີ້ຫັ້ນບໍ່? ໝູ່ປູຈູດຢູ່ ລາວອາຍບໍ່ ວ່າຈັ່ງໃດ? ວ່າຕິ ອາຍ ບໍ່ແມ່ນຜູ້ສາວເດ້ ຊິອາຍ. ແຫ້ງແລ້ວ ແຫ້ງມັນ. ແຫ້ງແລ້ວບັດນີ້ເນາະ. ແຫ້ງແຕ່ຍັງບໍ່ແຫ້ງຄັກ ໂຕນີ້ກໍເຈັບ. ແນວໃດຊິໄປປ່ອນບັດໄດ້ຊະ ມື້ປ່ອນບັດມື້ອື່ນນີ້? ຈັກແຫຼະ. ພາກໄປກໍບໍ່ໄດ້ບໍ່ລຸງນ້ອຍ ແບບວ່າຈະເອົາໄປນີ້ ຊິບອກເພິ່ນເນາະ. ເອົາເມຍເຮົາມາບໍ່ໄດ້ຊິດອກ ລາວອັນປ່ວຍ ວ່າຕິຊິຊອດລາວໄປນັ່ງ ປ່ອນໃນໂຮງຮຽນນີ້ ເພິ່ນປະກາດເຊົ້າ ໄປນັ່ງລໍຂອກລໍຄິວອີກ ຢຽບເຂົາຢຽບຕີນຢຽບຫຍັງບໍ່ແຮງຫັ້ນແຫຼະ. ແຮງບາດຕາຍ ຊິຫາມໂຮງໝໍອີກແລ້ວ ແຮງເຕັກແລ້ວ. ນັ່ງໄດ້ອີກ. ຍັງບໍ່ໄດ້ກິນເຂົ້າຕິ? ຍັງ. ເຮັດຫຍັງໄດ້ກິນ? ລືມໄດ້ກິນ. ແກງເຫັດ. ແກງເຫັດ ກັບອັນນັ້ນ ຂົ້ວ ແກງໝົກປາ. ໂອ້ ຂົ້ວໝູ. ກິນໄດ້ບໍ່ໝູ? ຍັງມັນ ກິນໄດ້ ກິນໜ້ອຍໜຶ່ງ. ກິນໜ້ອຍໜຶ່ງ. ກິນ ເຈັບ ອັນນີ້ກໍເຈັບ. ໂດຍ. ຈະບ່ອນເຈັບ. ເບິດລະຢານະ? ໝົດລະ ລູກຊິມາສົ່ງໃຫ້ ໝົດລະ. ບໍ່ແມ່ນບໍ່ຫອຍເນາະ? ອັນນີ້ເພິ່ນຄົນໄທຊ່ອຍເຫຼືອ ຕົວນີ້ກໍ ຄົນໄທຊ່ອຍເຫຼືອ. ອັນຜູ້ເຮືອນໃກ້ຫັ້ນແຫຼະ ເບິ່ງຂ້ອຍ ເພິ່ນເອົາເງິນຊ່ອຍເຫຼືອລ້າໆ. ຄົນໄທ. ໂອ້ ຄົນໄທບໍ່ເຈົ້າຂອງເຮືອນນະ? ບໍ່ ຜູ້ເຮືອນໃກ້ກັນນັ້ນເດ. ອັນເຂົາເຮັດແຕ່ແຊວນະ. ອັນບົດຂະໝູ ສີລານີ້ ຢາດີເບົາຫວານນີ້ນະ. ແມ່ນ ເບົາຫວານກິນມື້ລະເມັດ. ເພິ່ນໄປຊ່ອຍເຫຼືອຊື່ໆ. ບໍ່ໄດ້ຄິດໄລ່ອີ່ຕົນລາວເນາະ. ຢາດີເບົາຫວານລະຫວາ? ແມ່ນ ເບົາຫວານ. ກິນມື້ລະບໍ່? ກິນມື້ລະເມັດ. ມື້ລະເມັດ. ມື້ລະເມັດ ຍັງບໍ່ໄດ້ກິນ. ອ້າວ ວ່າກິນເຊົ້າກິນແລງມື້ນະ. ບໍ່ ກິນມື້ມັນແຫ້ງເດ. ໂອ້.